ສະບາຍດີນ້ອງນັກຮຽນອະນຸບານ 3 ໝົດທຸກຄົນ. ມື້ນີ້ກໍມາພົບກັບສາວຄູສີໄພແມ່ນບໍ່? ນ້ອງນັກຮຽນທຸກຄົນຮູ້ບໍ່ວ່າມື້ນີ້ວັນຫຍັງ? ມື້ນີ້ກໍເປັນມື້ວັນພະຫັດ ວັນທີ 20 ເດືອນ 11 ປີ 2025 ແມ່ນບໍ່? ແຕ່ວ່າມື້ນີ້ສາວຄູໄພຈະມາຖາມບົດຮຽນເກົ່າຂອງຫຼານຄືນ ກໍຄື ມື້ວານນີ້ສາວຄູລັນພາພວກຫຼານຮຽນໜ່ວຍຫຍັງ? ໜ່ວຍໂຮງຮຽນຂອງຂ້ອຍແມ່ນບໍ່? ຫົວຂໍ້ກ່ຽວກັບຫຍັງແດ່? ທຸກຄົນຄິດເບິ່ງ. ວ້າວ ມື້ວານນີ້ສາວຄູລັນພາພວກຫຼານຮຽນກ່ຽວກັບຫົວຂໍ້ຫ້ອງອ່ານແມ່ນບໍ່? ສຳລັບຫ້ອງອ່ານຂອງເຮົາຫັ້ນຈະເປັນຫ້ອງອ່ານປຶ້ມ, ຫ້ອງອ່ານນິທານແມ່ນບໍ່? ແຕ່ວ່າມາມື້ນີ້ສາວຄູໄພຈະພາພວກຫຼານມາຮຽນກ່ຽວກັບຫ້ອງຄົວ. ວ້າວ ທຸກຄົນ ເຮືອນພວກຫຼານມີຫ້ອງຄົວບໍ່? ວ້າວ ແມ່ນແລ້ວເນາະ ແຕ່ລະເຮືອນ ແຕ່ລະບ່ອນກໍຕ້ອງມີເຮືອນຄົວ ເອົາໄວ້ຫຍັງ? ເອົາໄວ້ແປງກິນເນາະ. ສຳລັບຫ້ອງຄົວຂອງເຮົາຫັ້ນຈະມີຫຍັງແດ່? ທຸກຄົນ ເຮົາຈະໄດ້ໄປເບິ່ງນຳກັນເນາະວ່າຫ້ອງຄົວຂອງເຮົານັ້ນມີແມ່ນຫຍັງ, ມີອຸປະກອນແມ່ນຫຍັງແດ່, ມີອັນສິ່ງທີ່ວ່າເຮົາແຕ່ງກິນແລ້ວເຮັດໃຫ້ເຮົາຂອງກິນເຮົາແຊບໆເນາະ. ສະນັ້ນແລ້ວ ສາວຄູໄພຈະພາພວກທ່ານໄປເບິ່ງນຳກັນວ່າຫ້ອງຄົວຂອງເຮົາຫັ້ນມີຫຍັງແດ່ເນາະ. ບໍ່ ຢູ່ນີ້ຈະເປັນເຄື່ອງປຸງ ຫຼືວ່າເຄື່ອງໃຊ້ໃນຫ້ອງຄົວຂອງເຮົາ ຈະມີແມ່ນຫຍັງ? ນ້ຳປາ, ສະອິ້ວແມ່ນບໍ່? ແລ້ວກໍແມັກກີ້, ມີທັງນ້ຳມັນ ແລ້ວກໍມີເກືອ, ແປ້ງນົວ, ນ້ຳຕານ, ລົດດີ, ແລ້ວກໍຈະມີກ່ຽວກັບມີດເອົາໄວ້ຊອຍຜັກບໍ່, ມີຂຽງແດ່, ມີຈອງ, ມີໝໍ້ ແລ້ວກໍມີຖ້ວຍໃຫຍ່ຖ້ວຍນ້ອຍແມ່ນບໍ່? ແລ້ວກໍມີໝໍ້ຂ້າງເອົາໄວ້ຈືນໄຂ່ພວກຫຼານກິນທຸກມື້ແມ່ນບໍ່? ແລ້ວກໍຕໍ່ໄປກໍຈະມີ ໂດຍ ອັນນີ້ກໍຈະເປັນຖ້ວຍນ້ອຍຖ້ວຍໃຫຍ່ ເປັນຈານເນາະ ເອົາໄວ້ໃສ່ຜັກ ເອົາໄວ້ໃສ່ຂົ້ວ ເອົາໄວ້ໃສ່ແກງ ແລ້ວກໍຈະມີຄົກກັບສາກ ເອົາໄວ້ຫຍັງ? ເອົາໄວ້ຕຳແຈ່ວແມ່ນບໍ່? ໄວ້ເວລາເອາະລາບບໍ່ ກໍຕຳໝາກເຜັດ ໝາກເຂືອ ລຳຕ່າງໆ. ພວກຫຼານເຄີຍຕຳແຈ່ວຊ່ວຍພໍ່ຊ່ວຍແມ່ບໍ່? ໂອ້ ແມ່ນແລ້ວເນາະ. ຕໍ່ໄປເຮົາກໍຈະມີຫຍັງອີກ? ສິ່ງທີ່ ໂດຍເນາະ ຕໍ່ໄປກໍຈະມີສິ່ງທີ່ເຮົາຂາດບໍ່ໄດ້ກໍຄື ເປັນເຕົາແກັສແມ່ນບໍ່? ເຕົາແກັສຂອງເຮົາກໍຈະມີບ່ອນເອົາໄວ້ດັງໄຟ ໜຶ້ງເຂົ້າຄົວກິນແມ່ນບໍ່? ແຕ່ວ່າສຳລັບຄົວເຮືອນອັນທຸກຄົນຫັ້ນກໍມີອຸປະກອນບໍ່ຄືກັນ, ບາງຄົນບໍ່ມີເຕົາແກັສກໍມີຟືນ ມີເຕົາໂລ້ເອົາໄວ້ດັງເນາະ. ແລ້ວກໍສິ່ງທີ່ເຮົາຂາດບໍ່ໄດ້ທີ່ສຸດກໍຄືຫຍັງທຸກຄົນ? ຕູ້ເຢັນເນາະ, ຕູ້ເຢັນທຸກຫຼັງຄາເຮືອນເຮົາກໍຕ້ອງມີຢູ່ແລ້ວເນາະ, ເພື່ອວ່າຕູ້ເຢັນເຮົາເອົາໄວ້ໃສ່ອາຫານ ເອົາໄວ້ໃສ່ຜັກ ໃສ່ອາຫານ ໃສ່ຊີ້ນ ເພື່ອໃຫ້ຮັກສາຊີ້ນເຮົາໄວ້ສົດ ໄວ້ກິນຍາວນານ ແລ້ວກໍເຮັດໃຫ້ອາຫານເຮົາບໍ່ບູດແມ່ນບໍ່? ແລ້ວກໍສິ່ງທີ່ຢູ່ໃນເຮືອນຄົວຂອງເຮົາລ້ວນແລ້ວແຕ່ມີຄວາມຈຳເປັນທີ່ສຸດ, ແຕ່ວ່າສິ່ງທີ່ຫຼັກໆກໍຄືແມ່ນຫຍັງ? ທຸກຄົນຮູ້ບໍ່? ອັນນີ້ນະ ອັນນີ້ກໍເປັນບ່ອນໄວ້ລ້າງຖ້ວຍລ້າງບ່ວງ ມີສະໄຫຼ ມີຟອຍພ້ອມ. ເວລາເຮົາແຕ່ງກິນແຕ່ງອາຫານ ສິ່ງຕ່າງໆ ມັນເຈິະມັນເປື້ອນ ເຮົາກໍສາມາດເອົາໄປລ້າງ ແລ້ວກໍເປີດນ້ຳໃຊ້. ເວລາທຸກຄົນແຕ່ງກິນ ທຸກຄົນເຮັດແນວໃດ? ເຮັດມະຍຸມະຍະໄດ້ບໍ່? ຫຼັງຈາກແຕ່ງກິນແລ້ວ ແລ້ວກໍເກັບມ້ຽນໃສ່ກະຕ່າຂີ້ເຫຍື້ອ ເພື່ອໃຫ້ເກີດຄວາມລະບຽບຮຽບຮ້ອຍເນາະ. ສະນັ້ນແລ້ວ ອັນສິ່ງທີ່ສາວຄູກ່າວມານັ້ນກໍເປັນອຸປະກອນໃນຫ້ອງຄົວ, ແຕ່ວ່າສິ່ງໃດທີ່ວ່າສາວຄູອະທິບາຍ ຫຼືວ່າຍົກຕົວຢ່າງມາບໍ່ທັນໝົດກໍບໍ່ເປັນຫຍັງເນາະ, ມີແຕ່ວ່າສາວຄູຢາກໃຫ້ພວກຫຼານຮູ້ຄຳວ່າຫ້ອງຄົວເນາະ. ໂດຍ ຂໍຂອບໃຈ ບາຍບາຍ. ໂດຍ ນ້ອງນັກຮຽນທຸກຄົນ ຕໍ່ໄປນີ້ເນາະ ເຮົາຈະມາຮຽນວິຊາຄະນິດສາດ ແທນຄ່າຈຳນວນ ແຕ່ເລກຫຍັງຮອດເລກຫຍັງ? ເລກ 1 ຮອດເລກ 6 ແມ່ນບໍ່? ທຸກຄົນມາສັງເກດເບິ່ງວ່າຢູ່ກະດານຂອງເຮົາຫັ້ນແມ່ນຮູບຫຍັງ? ໂອ້ ຮູບຫຍັງ? ໜ່ວຍມົນໆ ຮູບຫຍັງ? ມົນຄືໃຜ? ວ້າວ ມົນຄືໜ່ວຍຕາຂອງເຮົາແມ່ນບໍ່? ສະນັ້ນແລ້ວ ອັນນີ້ກໍວົງມົນ ອັນນີ້ກໍວົງມົນ. ສະນັ້ນ ອັນນີ້ຈະເປັນຮູບໝາກຫຍັງ? ເວລາເຮົາກິນແລ້ວກໍເຮັດໃຫ້ລົດຊາດສົ້ມໜ້ອຍໜຶ່ງ ສີສົ້ມໆຫັ້ນນາ. ນີ້ແມ່ນໜ່ວຍຫຍັງ? ໜ່ວຍຫຍັງ? ແມ່ນຮູບໝາກກ້ຽງແມ່ນບໍ່? ສະນັ້ນແລ້ວ ມື້ນີ້ສາວຄູຈະພາພວກຫຼານມາແທນຄ່າຈຳນວນຮູບໝາກກ້ຽງ. ທຸກຄົນມາສັງເກດເບິ່ງແຖວທີໜຶ່ງ ເວລາເຮົານັບເນາະ ເຮົາຈະນັບແຕ່ນີ້ໄປກ່ອນເນາະ ແຕ່ທາງໜ້າໄປຫາທາງຫຼັງແມ່ນບໍ່? ທຸກຄົນນັບທາງຫຼັງມາທາງໜ້າບໍ່ໄດ້ແມ່ນບໍ່? ທຸກຄົນຕ້ອງນັບຕັ້ງແຕ່ເທິງ ແຖວນີ້ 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 ແຖວນີ້ມາເນາະ. ສະນັ້ນແລ້ວເຮົາມາເບິ່ງແຖວທີໜຶ່ງ ອັນນີ້ແມ່ນມີທັງໝົດຈັກໜ່ວຍ? ໜຶ່ງ ກໍເທົ່າກັບເລກ 1 ແມ່ນບໍ່? ວ້າວ ເລກ 1 ເລກ 1 ເຮົາຂຽນແບບນີ້ໄດ້ບໍ່? ບໍ່ໄດ້. ນນັ້ນນີ້ ແຕ່ວ່າຂໍໂທດລະບາງນ້ອງເຫັນເລກ 3 ກໍປີ້ນ ເຮັດແບບນີ້ບໍ່ຖືກເນາະ. ສະນັ້ນແລ້ວ ພວກຫຼານ ເວລາເລກ 3 ພວກຫຼານກໍຕ້ອງເບິ່ງດີໆເດີ. ຕໍ່ໄປເລກ 4 ໜຶ່ງ ສອງ ສາມ ສີ່ ເລກ 4 ແມ່ນບໍ່? ແລ້ວຕົວນີ້ເດ້ ມີທັງໝົດຈັກໜ່ວຍ? ມານັບພ້ອມກັນ ໜຶ່ງ ສອງ ສາມ ສີ່ ຫ້າ. ໂອ້ ແຕ່ວ່າຢູ່ນີ້ບໍ່ມີ ບໍ່ມີຫຍັງ? ບໍ່ມີເທົ່າກັບ. ເຮົາມາຂຽນເທົ່າກັບນຳກັນເນາະ. ໂອເຄ ເລກຫຍັງ? ເລກ 5 ແມ່ນບໍ່? ແລ້ວກໍຕໍ່ໄປກໍຈະເປັນເລກຫຍັງອັນນີ້ນະ? ໜຶ່ງ ສອງ ສາມ ສີ່ ຫ້າ ຫົກ. ໂອ້ ເລກ 6 ເຮົາຂີດລົງມາ ຂີດເຂົ້າ. ວ້າວ ທຸກຄົນຈື່ບໍ່? ຖ້າວ່າຫຼັງຈາກທີ່ວ່າພວກຫຼານຂຽນແລ້ວ ພວກຫຼານກໍສາມາດລະບາຍສີໃສ່ເນາະ. ຮູບໝາກກ້ຽງກໍເປັນສີສົ້ມແມ່ນບໍ່? ແລ້ວກໍໃບຂອງໝາກກ້ຽງເປັນສີຫຍັງ? ສີຄືເສື້ອກິລາຂອງເຮົາແມ່ນສີຫຍັງ? ສີຂຽວແມ່ນບໍ່? ສະນັ້ນແລ້ວເຮົາມານັບພ້ອມກັນອີກເທື່ອໜຶ່ງໄດ້ບໍ່? ໜຶ່ງ ສອງ ສາມ ສີ່ ຫ້າ ແລ້ວກໍຫົກ. ແຕ່ວ່າພວກຫຼານ ຖ້າວ່າແຕ້ມຮູບວົງວົນບໍ່ເປັນກໍບໍ່ເປັນຫຍັງ, ພວກຫຼານສາມາດແຕ້ມຮູບອັນອື່ນກໍໄດ້, ບໍ່ແຕ້ມແຕ່ຮູບໝາກກ້ຽງກໍໄດ້, ແຕ່ສາມາດແຕ້ມຫຼາຍໆຮູບກໍໄດ້ເນາະ. ໂດຍ ຖ້າວ່າພວກຫຼານຢູ່ເຮືອນແລ້ວ ພວກຫຼານກໍຕັ້ງໃຈນັບ ແລ້ວກໍຕັ້ງໃຈຂຽນເດີ.